ສະບາຍດີສາວໄທ. ໂດຍ ສະບາຍດີ. ປ້າ ຂະໜາດເອົາຜົວກໍຍັງງາມຄືເກົ່າເນາະ. ເປັນຈັ່ງໃດຫຼັງຈາກຮູ້ສຶກເອົາຜົວແລ້ວ ຄິດຮອດບ້ານບໍ່? ຄິດຮອດຄືກັນເນາະ. ແຕ່ເຮັດຈັ່ງໃດປະເພນີບ້ານເຮົາ ເວລາເອົາຜົວນີ້ຖືກັນນີ້ ຕ້ອງໄປຢູ່ເຮືອນຜົວເນາະນ້ອງເນາະ. ເຮືອນຊານບ້ານຊ່ອງເຈົ້ານີ້ ແຟນເຈົ້າບໍ່ຮ້າຍບໍ່? ບໍ່ເດ້. ສັງເກດເຫັນແລ້ວບັດນີ້ ບໍ່ນຸ່ງຊົງອີກແລ້ວນີ້. ບໍ່ນຸ່ງແລ້ວ. ເຫັນບໍ່ ເອກະລັກຊົນເຜົ່າມົ້ງກອງ ເວລາເອົາຜົວນີ້ນຸ່ງຊົງບໍ່ໄດ້ເດ້ ຕ້ອງນຸ່ງສິ້ນ. ບໍ່ໃຫ້ນຸ່ງບໍ່ນ້ອງ? ໂອ້ ຖ້ານຸ່ງຊົງນີ້ຖືວ່າຍັງໂສດຢູ່ເນາະ. ເຫັນຄົນນຸ່ງສິ້ນເຮົາບໍ່ກ້າຖາມເລີຍບັດນີ້ໄດ໋. ສະແດງວ່ານ້ອງນີ້ຊົງກໍບໍ່ນຸ່ງເລີຍເນາະ ເວລາເອົາຜົວເນາະ. ມື້ນີ້ໃສ່ສິ້ນຢ່າງດຽວ ເຫັນບໍ່ ແບບສຸພາບບ້ານເຮົາ ປະເພນີຊົນເຜົ່າມົ້ງກອງພີ່ນ້ອງ. ໂທລະສັບເຈົ້າເອົາມາບໍ່? ໂທລະສັບກໍປະເນາະ. ອໍ ເວລາເອົາຜົວນີ້ໂທລະສັບກໍບໍ່ໃຫ້ຫຼິ້ນເນາະ ຫຼິ້ນບໍ່ໄດ້ເດ້. ເມຍເຈົ້າເວົ້າໄດ້ຍິນບໍ່? ລາວວ່າບໍ່ໃຫ້ເອົາໄດ໋ ເມຍສອງຄົນໄດ໋ ພໍໄດ໋ ລາວວ່າໃຫ້ພໍໄດ໋. ຍັງຢາກໄດ້ຢູ່ບໍ່ເຈົ້າ? ຈະເອົາຢູ່ບໍ່? ເປີ້ນເຊື່ອລູກກ້ວຍບໍ່? ລາວບໍ່ເອົາແລ້ວທຸກຄົນ. ໄທ ຄັນຜົວເຈົ້າຈະເອົາເມຍອີກຜູ້ໜຶ່ງໄດ້ບໍ່? ບໍ່ໄດ້. ບໍ່ໄດ້. ພີ່ພີ່ນ້ອງຄືເກົ່າເຮົາ. ຮັກແພງຄືເກົ່າ. ຮັກແພງຄືເກົ່າ. ຄິດຮອດພໍ່ແມ່ເນາະ. ເຮົາກໍເປັນພີ່ເປັນນ້ອງກັນ ເປັນພີ່ນ້ອງກັນຕະຫຼອດ ຍັງຮັກແພງຄືກັນ. ບໍ່ວ່າຊິເປັນອ້າຍເພິ່ນກໍຮັກແພງ ເປັນພີ່ນ້ອງກັນຕະຫຼອດນ້ອງ. ຄິດຮອດອີ່ພໍ່ອີ່ແມ່. ເອົາ ກາບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນແລງໆທຸກຄົນເອີຍ. ມື້ນີ້ບຳຕາກະຊິເດີນທາງໝູ່ບ້ານອາເລົ່າຄຸນກີ ເປັນໝູ່ບ້ານທີ່ສາວໄທເອົາຜົວທຸກຄົນ. ມື້ນີ້ບຳຕາກະເດີນທາງໝູ່ບ້ານນີ້ກະໄປຢ້ຽມໄປຢາມນາງເອກພີ່ນ້ອງ ເພາະວ່ານາງເອກກະຊິເອົາຜົວໝູ່ບ້ານນີ້ພີ່ນ້ອງ. ເພາະວ່າເຮົາມາມື້ໃດກະຄືຕ້ອງແວະມາຫຼິ້ນມາແອ່ວຢູ່ເຮືອນຊານບ້ານຊ່ອງເພິ່ນກ່ອນທຸກຄົນ. ມື້ນີ້ກະຈະໄດ້ພໍ້ຫຼືບໍ່ນ້ອງສາວໄທກັບແຟນເພິ່ນທຸກຄົນ ເພາະວ່າເຮົາກະເປັນພີ່ເປັນນ້ອງກັນແຫຼະພີ່ນ້ອງ. ປົກກະຕິກະເຮົາກະໄປຢ້ຽມໄປຢາມໝູ່ບ້ານກາລອງ ແຕ່ຕອນນີ້ນ້ອງກະຈະເປັນເອົາຜົວໝູ່ບ້ານນີ້ ກະເລີຍນ້ອງກະເປັນເຮືອນແທ້ໆໃນໝູ່ບ້ານນີ້ທຸກຄົນ. ໃນເຂດຊົນນະບົດບ້ານເຮົາກະເວລາເອົາຜົວນີ້ຕ້ອງໄປຢູ່ເຮືອນເຈົ້າບ່າວເດ້ ຕ້ອງຢູ່ເຮືອນເຈົ້າບ່າວພີ່ນ້ອງ ຢູ່ເຮືອນອີ່ພໍ່ແມ່ເຮົາບໍ່ໄດ້ທຸກຄົນ ຕ້ອງໄປຍ້າຍບ້ານທຸກຄົນ. ເອົ້າ ຈະໄດ້ກະຕິດຕາມຊົມນຳກັນລະພີ່ນ້ອງ ໄປ. ອັນນີ້ກໍຈະເປັນບ້ານຂອງສາວໄທທຸກຄົນ ເປັນເຮືອນຊານບ້ານຊ່ອງຂອງສາວໄທ ຫຼືວ່າເຮືອນຜົວຂອງສາວໄທ ທີ່ບຳຕາໄປສົ່ງສາວໄທເອົາຜົວມື້ນັ້ນພີ່ນ້ອງ ເປັນໝູ່ບ້ານອາເລົ່າກຸນກີ. ອັນນີ້ຈະເປັນບ້ານຂອງສາວໄທ ດຽວບຳຕາກໍຊິໄປຫາສາວໄທກ່ອນ ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງ. ບັນຍາກາດໃນເຂດຊົນນະບົດໝູ່ບ້ານນີ້ທຸກຄົນ ເຫັນບໍ່ ໝູ່ບ້ານນີ້ນອກທີ່ສຸດກັບທຸກເມືອງເລີຍທຸກຄົນ. ໂອ້ ເບິ່ງນີ້ພີ່ນ້ອງ ເຮືອນຫຼັງນີ້ທຸກຄົນ ອາດຈະເປັນເຮືອນແປນໃຫຍ່ໆເລີຍພີ່ນ້ອງ ເຫັນບໍ່. ໂອ້ ອັນນີ້ກໍຄືໄດ້ພໍ້ນ້ອງແລ້ວ. ສະບາຍດີສາວໄທ. ໂດຍ ສະບາຍດີ. ປ້າ ຂະໜາດເອົາຜົວກໍຍັງງາມຄືເກົ່າເນາະ. ບໍ່ໄດ້ໄປໃສບໍ່ມື້ນີ້ບໍ່ນ້ອງ? ບໍ່ໄດ້ໄປໃສ ຢູ່ເຮືອນຄືເກົ່າ. ແຟນນ້ອງໄປໃສ? ຮະ? ຢູ່ເຮືອນ. ຢູ່ເຮືອນ. ເປັນຈັ່ງໃດຫຼັງຈາກຮູ້ສຶກເອົາຜົວແລ້ວ ຄິດຮອດບ້ານບໍ່? ຄິດຮອດຄືກັນເນາະ. ແຕ່ເຮັດຈັ່ງໃດປະເພນີບ້ານເຮົາ ເວລາເອົາຜົວນີ້ຖືກັນນີ້ຕ້ອງໄປຢູ່ເຮືອນຜົວເນາະນ້ອງເນາະ. ອໍ ຄັນເວລາຄິດຮອດນີ້ກໍເຄີຍ ນ້ອງເຄີຍໄປຢ້ຽມໄປຢາມບໍ່ ບ້ານເຮົາຢູ່ບ້ານແກ້ງລ່ອງບໍ່? ບໍ່ເຄີຍເລີຍ ຫຼັງຈາກແຕ່ບ່າວຕາໄປສົ່ງມື້ນັ້ນ. ອໍ ອີກຈັກມື້ພາແຟນໄປຢ້ຽມໄປຢາມບ້ານເຮົາ. ມັນຊວນສາວໄທ. ຍັງດົນ. ຍັງດົນເນາະ. ໂອ້ ສະແດງວ່າຕອນນີ້ເຮັດງານດອງໃຫຍ່ບໍ່ໄດ້ ກະໄປຢ້ຽມໄປຢາມບໍ່ໄດ້ເນາະ ຕ້ອງເຮັດງານດອງໃຫຍ່ກ່ອນ ຈຶ່ງມາຢ້ຽມມາຢາມໄດ້ເຮືອນອີ່ພໍ່ອີ່ແມ່ບໍ່ນ້ອງ? ເອົາ ຍັງບໍ່ທັນແລ້ວບໍ່ດອງນະ? ຍັງບໍ່ທັນໄດ້ແລ້ວ. ເຮັດຫຍັງຊະມື້ນັ້ນນະ ບໍ່ແມ່ນບໍ່ດອງນະ? ຮະ? ມື້ນັ້ນນະເຮັດຫຍັງບໍ່ແມ່ນບໍ່ດອງນະ? ມື້ນັ້ນເປັນໄປສົ່ງນາງ. ມາສົ່ງຊື່ໆ ຍັງບໍ່ແມ່ນດອງ? ບໍ່ແມ່ນເດ້. ອໍ ເຮົາຄືວ່າແລ້ວແລ້ວ. ຄັ້ງທີສອງກໍຈະເປັນດອງ ກໍຄືພາໝູ່ບ້ານເຈົ້າບ່າວໄປເຮືອນອີ່ພໍ່ອີ່ແມ່ສາວໄທ. ໂອ້ ເປັນງານ ສອງເທື່ອ. ແມ່ນ ງານດອງອັນຍິ່ງໃຫຍ່ເນາະ ນັ້ນເນາະ. ຢູ່ໃສເຮືອນເຈົ້ານ້ອງ? ຢູ່ພຸ້ນບໍ່? ກິນງົວມື້ນັ້ນນະບໍ່? ຮະ? ຈັກຊິຕອບຜູ້ໃດເນາະ ສອງຄົນຖາມພ້ອມກັນເລີຍ. ເອົ້າ ໄປຢ້ຽມໄປຢາມເຮືອນເຈົ້າກ່ອນນ້ອງ. ແຟນນ້ອງຢູ່ເຮືອນບໍ່? ສາວໄທ. ບໍ່ທັນແລ້ວດອງແລ້ວ ເຈົ້າມາກ່ອນເດນີ້ນະ. ຍັງບໍ່ແລ້ວເດ້ ຂ້ອຍຍັງບໍ່ແລ້ວໃຈໄດ້ເດນີ້ໄດ໋. ກິນງົວບໍ່ມື້ນັ້ນນະຊະ? ບໍ່ໄດ້ກິນເນາະ. ກິນໄກ່ ກິນໝູ ກິນປານິນເນາະ. ໂອ້ ຖ້າເຈົ້າບ່າວມື້ທາງນັ້ນເນາະ ຈັ່ງກິນເນາະ ງົວນະ. ໂອ້ ບໍ່ ສາວໄທ ເປັນປະເພນີ. ສົມມຸດວ່າຄັນອ້າຍຢາກມາຢ້ຽມມາຢາມນ້ອງ ມາເຮືອນຊານບ້ານຊ່ອງເຈົ້ານີ້ ແຟນເຈົ້າບໍ່ຮ້າຍບໍ່? ບໍ່ເດ້. ໂອ້ ໃຈດີເນາະ. ໂອ້ ສັງເກດເຫັນແລ້ວບັດນີ້ ບໍ່ນຸ່ງຊົງອີກແລ້ວນີ້. ບໍ່ນຸ່ງແລ້ວ. ເຫັນບໍ່ ເອກະລັກຊົນເຜົ່າມົ້ງກອງ ເວລາເອົາຜົວນີ້ນຸ່ງຊົງບໍ່ໄດ້ເດ້ ຕ້ອງນຸ່ງສິ້ນ. ແມ່ນ. ເອົາ ເຮົາຊິຂຶ້ນເບິ່ງເດີ. ບໍ່ໃຫ້ນຸ່ງບໍ່ນ້ອງ? ໂອ້ ຄັນນຸ່ງຊົງນີ້ຖືວ່າຍັງໂສດຢູ່ເນາະ. ໂອ້ ເຫັນຄົນນຸ່ງສິ້ນເຮົາບໍ່ກ້າຖາມເລີຍບາດນີ້ໄດ໋. ຢູ່ໃສແຟນ ແຟນນ້ອງເອີ້ນແລ້ວແມ ຈັກໜ້ອຍແຟນນ້ອງວ່າ ໂອ້ ຜູ້ບ່າວມາຫາ. ເອົາໃຫ້ຂຶ້ນບໍ່? ເອົາ ໄປ ເດີ ນຳເດີ ໄປ ບ່າວແກ້ວ ຂຶ້ນກ່ອນ ມາຢ້ຽມມາຢາມສາວໄທກ່ອນທຸກຄົນເອີຍ. ແບບນີ້ລະພີ່ນ້ອງ ເຮົາກະເປັນພີ່ນ້ອງກັນ ມາຢ້ຽມມາຢາມ ຖ້າມາບ້ານນີ້ທຸກຄົນ ອະນຸຍາດຂຶ້ນເຮືອນຂຶ້ນຊານກັນເດີທຸກຄົນເອີຍ. ອັນນີ້ເປັນບ້ານຜົວຂອງສາວໄທພີ່ນ້ອງ. ຫຼານຊວນ ສະບາຍດີ. ເຈົ້ານະເປັນປູ່ສາວໄທບໍ່? ຊຶມແລ້ວຕາເບິ່ງນີ້. ອັນນີ້ເຈົ້າເປັນຜົວເນາະ. ເປັນຈັ່ງໃດນະພໍ່ເຖົ້າ ເມົາຫຼືພໍ່ເຖົ້າ? ເມົານະ. ໂອ້ ຫາກະມາແຕ່ບ້ານໃດຄືເມົາແທ້ພໍ່ເຖົ້າ? ບໍ່ໄດ້ ໄປມາແຕ່ບ້ານໃດນີ້ ມີແຕ່ເມົາຜູ້ຢູ່ນະ. ໂອ້ ໂຊມເປັນສອງໂຊມເລີຍທຸກຄົນ. ໂຊມເນາະ. ສະບາຍດີເດີ. ສະບາຍດີເດີອ້າຍເດີ. ອັນນີ້ເປັນແຟນຂອງສາວໄທພີ່ນ້ອງ ຜົວຂອງເພິ່ນໄດ໋. ອັນນີ້ຄືອີ່ພໍ່ຂອງແຟນເພິ່ນ. ອັນນີ້ຈະເປັນສາວໄທບໍ່ ເວລາເອົາຜົວນີ້ ຕ້ອງນຸ່ງສິ້ນຢ່າງດຽວພີ່ນ້ອງ. ບ້ານລາວຄົນກີ້ເນາະ ອີ່ພໍ່ເນາະ. ອໍ ເອົາ ມາຢ້ຽມມາຢາມມື້ນີ້ກະໄດ້ພໍ້ແຟນເພິ່ນ ແລ້ວກະອີ່ພໍ່ຂອງແຟນຢູ່ເຮືອນຢູ່ຊານເນາະທຸກຄົນ. ແຄ່ຊົນນະບົດບ້ານເຮົາ ແຕ່ແບບນີ້ພີ່ນ້ອງ ເຫັນບໍ່ ເວລາເອົາຜົວນຸ່ງຊົງບໍ່ໄດ້ ມີແຕ່ນຸ່ງຜ້າຖົງຢ່າງດຽວ. ເຮືອນຊານບ້ານຊ່ອງເຮົາກະຜູ້ຍິງຂຶ້ນບໍ່ໄດ້ເນາະ ຢູ່ເທິງເນາະ. ມີແຕ່ຜູ້ຊາຍຢູ່ໄດ້ທຸກຄົນ. ຜູ້ຍິງຕ້ອງຢູ່ນີ້ນີ້ພີ່ນ້ອງ ລູກໃພ້ເດ້ ເຫັນບໍ່ທຸກຄົນ. ເຂົາເຈົ້າຕ້ອງເຮັດຫ້ອງແບບນີ້ເລີຍພີ່ນ້ອງ ເຂດຊົນນະບົດຊົນເຜົ່າບຣູບ້ານເຮົາ. ເປັນຈັ່ງໃດ ທາງໄຮ່ແລ້ວບໍ່ອີ່ພໍ່? ທາງແລ້ວບໍ່ໄຮ່ນະ? ຍັງ ຍັງ. ອໍ ກິນແລ້ວບໍ່ບຸນ ບຸນກິນງະ ກິນແລ້ວບໍ່ບ້ານເຮົາ? ກິນແລ້ວ ກິນງະ. ອໍ ມ່ວນເນາະບ້ານເຮົາເນາະ. ເອົາ ເຈົ້າບ່າວ ເຈົ້າອາຍຸຈັກປີແລ້ວເຈົ້າ ເຈົ້າບ່າວ? ຕະດັງເນາະ ບໍ່ຈື່ເລີຍບໍ່? ໂອ້ ແຟນສາວໄທວ່າບໍ່ຈື່ອາຍຸເລີຍ. ອັນນີ້ຄືອີ່ພໍ່ເດີທຸກຄົນເດ້. 40 ປີ. ໄດ້ບາດນີ້ໄດ໋ ບໍ່ໃຫ້ເປັນຄືເກົ່າໄດ໋. ຕອນເອົາຜົວຕ້ອງຢູ່ນຳຜົວ. ສະແດງວ່ານ້ອງນີ້ຊົງກໍບໍ່ນຸ່ງເລີຍເນາະ ເວລາເອົາຜົວເນາະ. ໂອ້ ເປັນປະເພນີບ້ານເຮົາທຸກຄົນ ເອົາຜົວແລ້ວ ປົກກະຕິມາຢ້ຽມມາຢາມສາວໄທຢູ່ບ້ານແກ້ງອາລ່ອງ ນ້ອງນຸ່ງຊົງຕະຫຼອດເດ້ທຸກຄົນ. ມາມື້ນີ້ໃສ່ສິ້ນຢ່າງດຽວ ເຫັນບໍ່ ແບບສຸພາບບ້ານເຮົາ ປະເພນີຊົນເຜົ່າມັງກອງພີ່ນ້ອງ ແບບນີ້ລະທຸກຄົນເລີຍ. ເມື່ອວານມື້ຊືນນີ້ໄປຢ້ຽມໄປຢາມສາວກົກກະແມ່ນຄວາມຈິງເນາະ. ສາວກົກ ແມ່ນ ເວົ້າຄືກັນ. ອັນນີ້ຄືເຮົາກະມາຢ້ຽມມາຢາມສາວໄທກະເປັນຄວາມຈິງເລີຍທຸກຄົນ ບໍ່ແມ່ນເຮົາສ້າງຄອນເທັນພີ່ນ້ອງ. ອັນນີ້ເປັນບ້ານນ້ອງເດ້ ອັນນີ້ເປັນຫ້ອງຂອງນ້ອງ ແຕ່ເຮົາກະຊິເຂົ້າບໍ່ໄດ້ເລີຍທຸກຄົນຊ່ວງນີ້ເດ້. ບໍ່ຄືແຕ່ເກົ່າແລ້ວ. ແຕ່ເກົ່າເຂົ້າໄດ້ຢູ່. ບໍ່ ສາວໄທ ໂທລະສັບເຈົ້າເອົາມາບໍ່? ໂທລະສັບກໍປະເນາະ. ອໍ ເວລາເອົາຜົວນີ້ໂທລະສັບກໍບໍ່ໃຫ້ຫຼິ້ນເນາະ ຫຼິ້ນບໍ່ໄດ້ເດ້ ມັນແປກຫຼາຍເດ້. ຄິດວ່າເຈົ້າຈະເອົາມາເຕັ້ນຫຼິ້ນຕິກຕັອກຄືເກົ່າ ຂ້ອຍເຫັນເຈົ້າເຕັ້ນງາມໆເດ້ ເຈົ້າເອົາລົງຕິກຕັອກຕອນນັ້ນນະ. ບໍ່ໄດ້ເນາະ ບໍ່ໄດ້ແລ້ວ. ເຈົ້າກໍພາຜົວເຕັ້ນ ເຈົ້າເຕັ້ນຢູ່ທາງໜ້າ ຜົວຢືນຢູ່ທາງຫຼັງ ເປັນແບັກກຣາວເດ້. ເອົາລົງຕິກຕັອກ ເຮັດຊ່ອງຕິກຕັອກຄືເກົ່າ. ສະແດງວ່າບ້ານເຮົານີ້ ຕອນເປັນສາວນີ້ເຮັດອີ່ຫຍັງກໍໄດ້ເນາະ ນຸ່ງຊົງໄດ້ ຫຼິ້ນຕິກຕັອກໄດ້ ຫຼິ້ນເຟສບຸກໄດ້ ເວລາເອົາຜົວແລ້ວຫຼິ້ນຫຍັງບໍ່ໄດ້ເລີຍເນາະ. ອໍ ມີແຕ່ເອົາເບີພໍ່ແມ່ມາໂທເອົາ ຖ້າຄິດຮອດ. ໂອ້ ຕ້ອງແບບນີ້ນະທຸກຄົນເອີຍ ຊົນນະບົດບ້ານເຮົາ. ໃຜໃຊ້ໂທລະສັບເຈົ້າດຽວນີ້? ນ້ອງ ນ້ອງ ໄປໃຫ້ນ້ອງຊື້ ກໍຄືໂທລະສັບຜົວຂອງນ້ອງຍັງໃຊ້ບໍ່? ອໍ ສະແດງວ່າໃຊ້ ໃຊ້ໂທລະສັບດຽວກັນ ໂທລະສັບນີ້ກໍຍັງຢ່ານີ້ ເວົ້າແນວນັ້ນຂ້ອຍໃຫ້ຢ່າແລ້ວນະຂ້ອຍໄດ໋. ເຈົ້າຄືບໍ່ເວົ້າຈັ່ງໃດ ຂ້ອຍກໍຢ່າ ເຈົ້າກໍຢ່າແມ່ ຢ້ານຈະລົ້ມສາວ. ອ້າວ ກໍບໍ່ໄດ້ໂທພໍ່ແມ່ເນາະ ສາວໄທເນາະ ຂໍໃຫ້ຜົວຈັບກໍພໍ ເພິ່ນວ່າ. ສາວໄທ ຄັນຜົວເຈົ້າຈະເອົາເມຍອີກຜູ້ໜຶ່ງໄດ້ບໍ່? ບໍ່ໄດ້ ບໍ່ໄດ້. ໄດ້ນະ ປະເພນີບ້ານເຮົາໄດ້ ເຈົ້າວ່າໄດ້ໂລດ. ຍັງຫຼໍ່ເດ້ ຜົວຂອງນ້ອງຍັງຫຼໍ່ເດ້ ຜົວເນາະ ເຈົ້າກະ ໂອ້ ຜູ້ນະ ຜູ້ຄົນນັ່ງຢູ່ທາງຫຼັງພຸ້ນ ຄັນຢາກໄດ້ເມຍອີກຜູ້ໜຶ່ງບໍ່ຍາກໄດ້ ໄດ້ຍັງຫຼໍ່ ຄົນໜ້າຕາດີ ຊັ້ນສາວໄທບໍ່ມັກດອກ. ສາວໄທ ອ້າຍຂໍຖາມແດ່ ແຟນຂອງນ້ອງນີ້ເວົ້າລາວບໍ່ເປັນ ຫຼືວ່າຈັ່ງໃດເນາະ? ເວົ້າລາວບໍ່ເປັນ. ລາວວ່າບໍ່ຮູ້ເລີຍ. ອີ່ຫຼີບໍ່? ຄັນຖ້າແຂກມາຢ້ຽມມາຢາມນີ້ ມີແຕ່ເຈົ້າບໍ່ແປພາສາລາວ. ໂອ້ ໂອ້ ເປັນໄດ້ ເກັ່ງເດ້ ເປັນພາສາ ມັນເປັນພາສາ ມັນມີສອງພາສາເດ້ ພາສາກຸນກີ ພາສາບ້ານກຸນກີ ກັບພາສາລາວ. ເກັ່ງໄດ໋ສາວໄທເດ້ທຸກຄົນເດ້. ນ້ອງວ່າຄິດຮອດບ້ານແຕ່ໄປບໍ່ໄດ້ ຍັງບໍ່ແລ້ວ ເຮັດງານແຕ່ງງານໃຫຍ່. ຄິດຮອດພໍ່ແມ່ເນາະ ເຮັດຈັ່ງໃດ? ອັນນີ້ກໍຄືເປັນບ້ານແທ້ໆເຮົາເດີນ້ອງເດີ. ສົມມຸດວ່າໄດ້ແນວກິນແລ້ວຈະເອົາເມືອໃຫ້ພໍ່ແມ່ ກໍເມືອບໍ່ໄດ້ບໍ່? ບໍ່ໄດ້. ສາວໄທ ມີແຕ່ໄປສົ່ງໄດ້ເນາະ ໄປຝາກໄດ້ເນາະ. ອ້າວ ນ້ອງຊິໄຫ້ ຖາມວ່າລາວຄິດຮອດພໍ່ແມ່ພັດ. ບໍ່ຕ້ອງຄິດຫຼາຍນ້ອງ. ເພາະວ່າອ້າຍກໍເຄີຍມາຢ້ຽມມາຢາມຕະຫຼອດ ມາເຂດນີ້ກໍມາຢ້ຽມມາຢາມເຈົ້າຕະຫຼອດເລີຍ. ເຮົາກໍເປັນພີ່ເປັນນ້ອງກັນ ເປັນພີ່ນ້ອງກັນຕະຫຼອດ ຍັງຮັກແພງຄືກັນ. ບໍ່ວ່າຊິເປັນອ້າຍເພິ່ນກໍຮັກແພງ ເປັນພີ່ນ້ອງກັນຕະຫຼອດນ້ອງ. ອີກບໍ່ດົນກະຊິໄດ້ເຫັນພໍ່ແມ່ແລ້ວ ຖ້າເຮັດງານດອງໃຫຍ່ກະຊິໄດ້ໄປຢ້ຽມໄປຢາມອີ່ພໍ່ອີ່ແມ່. ໂອ້ຍ ພີ່ນ້ອງເອີຍ ຄັນເວົ້າເລື່ອງອີ່ພໍ່ອີ່ແມ່ ນ້ອງກໍຄິດຮອດເດ້ພີ່ນ້ອງເອີຍ ຄິດຮອດອີ່ພໍ່ອີ່ແມ່. ເພາະວ່າເຮົາກໍດີໃຈເດ້ນ້ອງເອີຍ ນ້ອງເອົາອ້າຍເພິ່ນໃຈດີເດ້ ອ້າຍ ແຟນຂອງນ້ອງ ດີໃຈແລ້ວ ເຈົ້າເປັນພັງເປັນຝາ ແມ່ນ ໄດ້ຄອບໄດ້ຄົວ ເພາະວ່າແຟນຂອງນ້ອງກໍໃຈດີເດ້ ບໍ່ໄດ້ໄປໃສ ເວລາເອົາເມຍກໍຄືຢູ່ນຳກັນຕະຫຼອດ ຊ່ອຍວຽກຊ່ອຍງານເດ້ ໃຈດີເດ້. ເຮົາກໍເສຍດາຍບໍ່ໄດ້ມາມື້ນັ້ນ ບໍ່ໄດ້ມາງານດອງເຈົ້າ ຊິມາກໍມາບໍ່ໄດ້ ກໍພໍຮູ້ຢູ່ເດ້ ອັນນັ້ນຢູ່ ແຕ່ຢູ່ພຸ້ນ ເຮົາຢູ່ແຕ່ເຊໂປນພຸ້ນ ກະອ້າຍບໍ່ໄດ້ມາ ບໍ່ທັນມື້ນັ້ນນະ ມີແຕ່ຜູກແຂນເຈົ້າຕາມຫຼັງເດີ 50 ພັນ. ມື້ນັ້ນລາວບໍ່ໄດ້ມາ ໂອ້ ຢູ່ແຕ່ເຊໂປນ ຜູ້ໃຜຊິມາໄດ້ ເຮົາກໍຕິດພາລະກິດທຸກຄົນ. ເອົາ ສາວໄທ ບໍ່ມີຫຍັງຫຼາຍເດີ ເປັນພີ່ເປັນນ້ອງຄືເກົ່າເຮົາ ຮັກແພງຄືເກົ່າ ຮັກແພງຄືເກົ່າ. ຜົວບໍ່ໄດ້ຫ່ວງຕິ ບໍ່ໄດ້ຫຶງຕິ ແຕ່ເຮົາມານີ້ບໍ່ຮ້າຍຕິ ຮ້າຍບໍ່? ໄອ້ຫຍັງ ຜົວກໍຢູ່ທາງພຸ້ນ ຜົວນະ ມັນຍັບໆມາພີ້ລະແມ່ ມາຢູ່ນຳກັນນຳແພດລະແມ່ ເອົາມາໃຫ້ FC ເບິ່ງ. ເຫັນບໍ່ ແຟນຄິດຮອດ ເຫັນບໍ່ ຄັນເຫັນເຮົາແລ້ວຄິດຮອດ ຄືແບບເຮົາເປັນພີ່ນ້ອງກັນ. ອໍ ດີໃຈນຳຫຼາຍເດ້ ດີໃຈນຳຫຼາຍເດ້ ຍິນດີນຳນ້ອງຫຼາຍ ເພາະວ່ານ້ອງກະໄດ້ຜົວທີ່ດີຫຼາຍໆເດ້ ຄືລູກຊາຍຂອງອ້າຍພໍ່ ດີທີ່ສຸດເລີຍໃນໝູ່ບ້ານ ກິນເຫຼົ້າກໍບໍ່ກິນ ຢາກໍບໍ່ກິນ ສຸດຍອດ. ຖ້າຮັກເມຍ ຫຼືວ່າຖ້າເອົາເມຍຕ້ອງຮັກເມຍເນາະ ນີ້ທຸກຄົນເດ້ ໃຈກວ້າງອີກ ບາງຄົນເຂົາບໍ່ໃຫ້ລົມ ແຕ່ວ່າຄືໃຫ້ເຮົາມານີ້ບໍ່ໄດ້ເດ້ ບາງຄົນໄດ້ ລາວໃຈກວ້າງໄດ້ ລາວໄດ້ຢູ່ໄດ໋ ລາວຮູ້ຢູ່ວ່າບ່າວບຸນຕາກັບສາວໄທເປັນພີ່ນ້ອງກັນແທ້ໆ ແຕ່ເພິ່ນກໍຍັງໃຫ້ຖ່າຍໄດ້ ຢູ່ນຳກັນໄດ້. ແຕ່ບ່າວບຸນຕາມາສົ່ງສາວໄທກໍຄືຖາມນ້ອງເພິ່ນ ນ້ອງເພິ່ນວ່າມາໄດ້ ມາຖ່າຍໄດ້ ຖ້າມາຢ້ຽມມາຢາມເຂດນີ້ ກິນເຂົ້າກິນນ້ຳໄດ້ ຍັງໃຈດີເດ້ ອີ່ຫຼີ. ມື້ນີ້ກໍຂໍໃຫ້ສອງຄົນຮັກດຽວໃຈດຽວເດີອ້າຍເດີ ຢ່ານອກໃຈກັນ ແຕ່ນີ້ຕໍ່ໄປຂໍໃຫ້ໄດ້ຜົວ ໄດ້ຍິນບໍ່ແມ່ເວົ້ານະ ຜົວທິບເມຍແກ້ວຕະຫຼອດໄປເດີ. ເມຍຈະເວົ້າໄດ້ຍິນບໍ່ ລາວວ່າບໍ່ໃຫ້ເອົາໄດ້ເມຍສອງຄົນໄດ້ ພໍໄດ້ ລາວວ່າໃຫ້ພໍໄດ້ ຍັງຈະໄດ້ຢູ່ບໍ່ເຈົ້າ ຈະເອົາຢູ່ບໍ່? ໄມ່ເບິ່ນເຊື່ອລູກເວີຍບໍ່? ລາວບໍ່ເອົາແລ້ວທຸກຄົນ ລາວພໍແລ້ວ ຄືລາວວ່າຍັງຈະໄດ້ຢູ່ ເອົາຄົນໜຶ່ງກໍພໍເນາະ ລາວເວົ້າເນາະ ເຫັນສາວໄທໄຫ້ເຮົາກໍນ້ຳຕາຈະອອກນຳເດ້ທຸກຄົນ ຄິດ ແມ່ນເດ້ ຄິດຮອດພໍ່ແມ່. ເປັນຫຍັງສາວໄທຄືຢາກໄຫ້ ອ້າຍເວົ້າຄຳເວົ້າ ຄຳຫຍັງນ້ອງຈຶ່ງຢາກໄຫ້ ເວົ້າເລື່ອງໃດ? ຮະ ຍັງເມືອຢາມແມ່ບໍ່? ໂອ້ຍ ຍັງຄິດໄດ້ມື້ ຄັນຫຍັງ? ຄັນຫຍັງນ້ອງ? ຮະ? ຄັນເວລາອ້າຍເວົ້າເລື່ອງອີ່ແມ່ ຂ້ອຍກໍຄິດຮອດອີ່ແມ່ ກໍເລີຍຢາກໄຫ້. ໂອ້ ໂດຍ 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 ເອົາ ຈັ່ງໃດກໍສູ້ໆ ອັນນີ້ກໍຄືເປັນເຮືອນພໍ່ແມ່ເຮົາແທ້ໆ ເຮືອນເຈົ້າແຫຼະນີ້ ເຮືອນແທ້ໆເດ້ ອັນນີ້ຢູ່ພຸ້ນກໍຄື ໄປທາງພຸ້ນກໍແມ່ ຖ້າໄປທາງພຸ້ນກໍພໍ່ ທາງນີ້ກໍພໍ່ແມ່ເຮົາແທ້ໆ ອັນນີ້ກໍຄືພໍ່ແມ່ແທ້ໆເລີຍ ທາງນີ້ນະ ເປັນບ້ານເຮົາແທ້ ວິຖີຊີວິດເຮົາແທ້ ຄັນເຮົາເຖົ້າກໍເຖົ້າຢູ່ນີ້ແທ້ເດ້. ເອົາ ທຸກຄົນເດ້ ມາຢ້ຽມມາຢາມເພິ່ນມື້ນີ້ ກໍ ຊ່າງຢູ່ນີ້ຄືຊ່າງຢູ່ພຸ້ນແຫຼະ ເຮັດໄຮ່ເຮັດສວນຢູ່ນີ້ກໍກິນຄືເກົ່າ ຢູ່ພຸ້ນກໍກິນຄືເກົ່າ. ແມ່ນ ຄິດຮອດສາວໄທຫຼາຍ. ເຮັດນາບໍ່? ຕາເນຍໄໝ? ເບິ່ນເນຍບໍ່? ເບິ່ນ. ອໍ ເຮັດນາເດີທຸກຄົນ ເຮັດນາເນາະ. ອ້າຍ ເຈົ້າບໍ່ໄດ້ຮຽນໜັງສືເລີຍບໍ່? ເຮົາເວົ້າພາສາລາວ ລາວຈຶ່ງເລີຍ. ໂອ້ ບໍ່ໄດ້ຮຽນ ໂອ້ ມີແຕ່ລ້ຽງງົວ. ໂອ້ ທຸກຄົນເອີຍ ກໍຄືຄັນຢາກຮູ້ພາສາລາວ ຮຽນນຳສາວໄທເດີ. ສາວໄທ ເຈົ້າຮຽນຫ້ອງໃດເຈົ້າ? ເຈົ້າບໍ່ຮູ້ອີ່ຫຼີເນາະ ເຮົາເວົ້າແລ້ວຈຶ່ງເລີຍ. ຮະ? ປ.3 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 ເຈົ້າກໍເກັ່ງ ປານນີ້ເລີຍ ເຈົ້າສອນລາວເດ້ ສອນຕົວກ ຕົວດ ກ່ອນ. ເອົາ ໜ້າຮັກຫຼາຍເດ້ຄູ່ນີ້ເດ້. ຄັນບໍ່ຟັງ ບິດຫູໂລດເດີ ໃນຄູ່ຕ້ອງບິດໂລດນັກຮຽນ. ຄືຜົວເພິ່ນບໍ່ໄດ້ຮຽນໜັງສືແຕ່ນ້ອຍທຸກຄົນ ຖ້າເວົ້າພາສາລາວຄືຈຶ່ງຢູ່ຊື່ໆ ລາວກໍຍິ້ມຢູ່ຊື່ໆນະ. ແມ່ນ. ຄັນເຮົາຢາກໃຫ້ລາວຕອບ ຄືຕ້ອງຖາມເປັນພາສາ ແມ່ນ ແຕ່ບ້ານລາວເອງ. ແມ່ນ ແຕ່ຂ້ອຍຖາມອີ່ພໍ່ເພິ່ນວ່າ ລູກຂອງອີ່ພໍ່ອາຍຸຈັກປີ? 40 ປີ. ເອົາ ອໍ ບາດລູກຊາຍວ່າ ບໍ່ແມ່ນເດ້ພໍ່ ອາຍຸຂ້ອຍຍັງ 19 ປີໄດ໋. ເອົາ ອີພໍ່ເພິ່ນກະເວົ້າກະບໍ່ຮູ້ປານໃດ ພາສາລາວເພິ່ນນະ ບໍ່ຈື່ຊ້ຳອາຍຸຕົວເອງ ຫຼືວ່າບໍ່ຈື່ອາຍຸລູກແດ່ພີ່ນ້ອງ. ເຂດຊົນນະບົດບ້ານເຮົາກະ ນອກທີ່ສຸດກັບຕົວເມືອງກະສ່ວນຫຼາຍກະບໍ່ໄດ້ຮຽນໜັງສືເນາະອ້າຍເນາະ. ມີແຕ່ຊ່ວຍວຽກອີ່ພໍ່ອີ່ແມ່ ລ້ຽງງົວ ເຮັດໄຮ່ເຮັດນາແບບນີ້ພີ່ນ້ອງ. ກະຄືໝູ່ບ້ານຊາວໄທກະສ່ວນໜ້ອຍເນາະຮຽນໜັງສືເນາະ. ມັນບໍ່ຄືແຖວໝູ່ບ້ານຕາກະໃກ້ໆກັບເມືອງ ກະຫຼາຍໆຄົນເຄີຍຮຽນນະທຸກຄົນເລີຍ. ຈັ່ງໃດກະສູ້ໆເດີ ສອງຄົນສອງອ້າຍນ້ອງ ເປັນສອງອ້າຍນ້ອງລະນີ້ລະ ຮັກແພງກັນຕະຫຼອດໄປເລີຍ. ເຮົາກະດີໃຈນຳນ້ອງຫຼາຍໆສອງຄົນ. ກໍຂໍແຕ່ນີ້ຕໍ່ໄປ ກໍຂໍໃຫ້ເປັນຜົວດຽວເມຍດຽວຕະຫຼອດໄປເດີ. ສູ້ໆ ຕັ້ງໃຈເຮັດວຽກເຮັດງານ ຊ່ວຍວຽກອີ່ພໍ່ອີ່ແມ່ແຕ່ນີ້ຕໍ່ໄປ. ຖ້າອ້າຍມາມື້ໃດ ອ້າຍກໍມາຢ້ຽມມາຢາມແບບນີ້ລະ ບໍ່ມີຫຍັງລະ ຂອງຝາກຂອງຕ້ອນ ມີແຕ່ນ້ຳຈິດນ້ຳໃຈນັ້ນລະນ້ອງເອີຍ. ຫຼັງຈາກມາຢ້ຽມມາຢາມບ້ານຊາວໄທ ແຟນຊາວໄທຢູ່ເຮືອນຢູ່ຊານ ມາບ້ານນ້ອງເຮືອນນ້ອງ ທຸກຄົນເດີ. ອັນນີ້ຈະເປັນເຮືອນຂອງແຟນເພິ່ນ ນ້ອງກະຍັງຮັກແຟນຄືເກົ່າເດ້ທຸກຄົນ. ມາຢ້ຽມມາຢາມມື້ນີ້ນ້ອງກະຕ້ອນຮັບເປັນຢ່າງດີ. ນ້ອງເຮັດຫຍັງຊາວໄທ? ປີ້ງຊີ້ນ ປີ້ງຊີ້ນບໍ? ໂອ້ ພີ່ນ້ອງເອີຍ ໃຈດີຫຼາຍພີ່ນ້ອງເອີຍ. ຊາວໄທຂະໜາດ ເຮົາມາຢ້ຽມມາຢາມບ້ານແຟນເພິ່ນ ເພິ່ນກໍຕ້ອນຮັບເປັນຢ່າງດີພີ່ນ້ອງ. ແຕ່ມາ ອ້າຍມາມື້ນີ້ ອ້າຍເຫັນເຈົ້າຊິໄຫ້ ໂອ້ຍ ອ້າຍກໍອົດບໍ່ໄຫວໄດ໋ ຢາກໄຫ້ຄືກັນນີ້ນ້ອງເອີຍ. ຢ່າຄິດຫຍັງຫຼາຍເດີນ້ອງເດີ ສູ້ໆເດີ. ຕັ້ງໃຈຢູ່ນຳຜົວຕະຫຼອດໄປເລີຍນ້ອງ. ໂອ້ ໃຈດີຫຼາຍເດ້ພີ່ນ້ອງຊາວໄທເດ້. ເອົາ ບໍ່ ຊາວໄທ ເວລາເຈົ້າເອົາຜົວໝູ່ບ້ານນີ້ກໍຄື ເວລາໜຶ້ງເຂົ້າຕອນເຊົ້ານີ້ແມ່ນຜູ້ໃດໜຶ້ງເຂົ້າ? ອີ່ແມ່. ອີ່ແມ່. ຕອນແລງຄືເຈົ້າບໍ? ໂອ້ ເອົາ ວັນນີ້ລະພີ່ນ້ອງ ວັນທີ 11 ນ້ອງໄທຢູ່ເຮືອນຢູ່ຊານ ນ້ອງກໍສູ້ຊີວິດມາເອົາຜົວກໍຄືເກົ່າທຸກຄົນ. ຄັນບໍ່ເຮັດກໍບໍ່ມີກິນ. ຊົນນະບົດບ້ານເຮົາຕ້ອງແບບນີ້ນີ້ພີ່ນ້ອງ. ກໍຄືນ້ອງເວົ້າລະພີ່ນ້ອງ ເວລາເອົາຜົວນີ້ ເຂດຊົນນະບົດນີ້ຕ້ອງນຸ່ງຜ້າຖົງເດ້ທຸກຄົນ ຕ້ອງນຸ່ງຜ້າຖົງເດ້ ນຸ່ງສິ້ນບໍ່ໄດ້ພີ່ນ້ອງ ມັນເປັນຕາມປະເພນີບ້ານເຮົາ. ມາຢ້ຽມມາຢາມເຮືອນເຈົ້າກະເປັນຕາມ່ວນເນາະ ແຟນຂອງນ້ອງກະໃຈດີ ອາລົມດີເດ້ ແຕ່ເສຍດາຍເວົ້າລາວບໍ່ເປັນເລີຍ. ເງິນກໍນັບໄດ້ບໍ່ ເງິນບໍ່? ລາວນັບ ນັບໄດ້ເນາະ ແຕ່ເວົ້າລາວບໍ່ເປັນ. ຄັນຢາກໄປຊື້ເຄື່ອງຂອງຢູ່ໃນເມືອງເດ້ບັດນີ້ ໄປກັບເຈົ້າບໍ່? ໂອ້ ຊື່ວ່າຈັ່ງໃດແຟນເຈົ້າຊາວໄທ? ນຳ. ນຳ. ອໍ ນຳໆເນາະ. ເອົາ ພີ່ນ້ອງ ເພິ່ນກະຊິໜຶ້ງ ເຮັດກິນເປົ່າໄຟ ນີ້ລະ ເຮືອນຊານບ້ານຊ່ອງຊາວໄທເດີທຸກຄົນ. ແບບນີ້ລະ ໂອ້ ອາຫານແຊບເນາະ. ໄດ້ໝາກຫຍັງ? ໝາກເປບບໍ່? ໝາກເປບ ໝາກເປບ. ໂອ້ ນີ້ທຸກຄົນ ອັນນີ້ຄືເຂດຊົນນະບົດ ເວລາເຂົາເຈົ້າເຮັດໄຮ່ເຮັດສວນ. ອັນນີ້ສຳລັບຟັນເຂົ້າໂພດ ບ້ານເຮົາເອີ້ນສາລີເດີທຸກຄົນ. ໄປເຮືອນທາງໃດກໍໄດ້ເຫັນ ເຂົາເຈົ້າກໍຊິກຽມຟັນຊິປູກປີໜ້າ ເວລາເຮັດໄຮ່ເຮັດສວນ. ຕອນນີ້ນ້ອງກໍຊິເອົາອາຫານມາກິນພີ່ນ້ອງເອີຍ ມາຢ້ຽມມາຢາມນ້ອງມື້ນີ້. ນ້ອງກໍຍັງໃຈດີຫຼາຍເດ້ພີ່ນ້ອງ ຕ້ອນຮັບເປັນຢ່າງດີເລີຍທຸກຄົນ. ນີ້ ໂອ້ ຄືຊື້ຫຼາຍແທ້ນ້ອງເອີຍ. ໂອ້ ນ້ອງຄືໃຈດີແທ້ນ້ອງ. ບໍ່ຊື້ຫຼາຍກໍໄດ້ ພໍໃຫ້ອ້າຍຈຳຮີດກໍພໍນ້ອງເອີຍ ມັນເປັນຕາມປະເພນີບ້ານເຮົາ. ຫຼັງຈາກທີ່ນ້ອງເອົາຜົວເປັນຈັ່ງໃດ ຄິດຮອດຢູ່ບໍ່ທີມງານເຮົາ? ຄິດຮອດ. ຄິດຮອດເນາະ. ຢາກເບິ່ງຄລິບກໍບໍ່ໄດ້ເນາະ ໝູ່ບ້ານນີ້ບໍ່ມີສັນຍານເນາະ. ໂອ້ ຄັນເບິ່ງບໍ່ໄດ້ ເບິ່ງບໍ່ໄດ້. ຄັນໝູ່ບ້ານມີສັນຍານກໍໄຄແດ່ ເບິ່ງຄລິບ ແລ້ວກະເວລາຄິດຮອດສາວໂທກໍເບິ່ງຄລິບສາວໂທ. ໂອ້ຍ ເຮົາກໍເບິ່ງຄລິບເຈົ້າຕະຫຼອດເດ້ສາວໄທ ເບິ່ງຕິກຕັອກເຈົ້າແດ່ ເບິ່ງເຟສບຸກເຈົ້າແດ່. ໂອ້ ວ່າມື້ໃດນໍຊິໄດ້ໄປຢ້ຽມໄປຢາມສາວໄທເອົາຜົວແລ້ວ. ອີກຄັ້ງໜຶ່ງເຮົາກໍຊິໄດ້ພໍ້ອີກເນາະ ເຮັດງານແຕ່ງງານໃຫຍ່. ເດືອນໃດຈຶ່ງຊິເຮັດນ້ອງ? ຮູ້ ຍັງບໍ່ທັນໄດ້ຮູ້. ອໍ ຖ້າມີເງິນກໍຄືຕ້ອງໄປນັດອີກກັບອີ່ພໍ່ອີ່ແມ່ຢູ່ພຸ້ນ. ອໍ ເອົາ ທຸກຄົນເດ້ ອີກເທື່ອໜຶ່ງບຳຕາກໍຊິໄດ້ຖ່າຍນ້ອງອີກ ງານແຕ່ງງານໃຫຍ່ທຸກຄົນ ໝູ່ບ້ານເຈົ້າບ່າວໄປເຮືອນອີ່ພໍ່ອີ່ແມ່. ແຕ່ຊຸດກ່ອນໆກໍຄືບຳຕາກໍໄປສົ່ງນ້ອງໄປເຮືອນເຈົ້າບ່າວ ເປັນຕາມປະເພນີບ້ານເຮົາທຸກຄົນເອີຍ. ຕອນນີ້ນ້ອງກໍຊິຈີ່ໜັງເດ້ທຸກຄົນເດ້. ໂອ້ ເພິ່ນຕ້ອນຮັບເປັນຢ່າງດີ ມື້ນີ້ເພິ່ນເອົາປາກະປ໋ອງ ມີຊີ້ນ ແລ້ວກໍມີໜັງໄປພ້ອມທຸກຄົນ. ໂອ້ຍ ມາຢ້ຽມມາຢາມເພິ່ນຄັ້ງແລກເດ້ພີ່ນ້ອງ. ເພິ່ນຢູ່ກໍປະມານບໍ່ຮອດເດືອນເນາະ ຍັງບໍ່ຮອດເດືອນເນາະ ປະມານ 3 ອາທິດບໍ່? ຮອດບໍ່ 3 ອາທິດ? ບໍ່ຮອດເນາະ 2 ອາທິດເນາະ. ປະມານ 2 ອາທິດເດີທຸກຄົນ. ບ່າວບຸນຕາກະເດີນທາງໝູ່ບ້ານນີ້ກະມາຢ້ຽມມາຢາມນ້ອງໄດ້ທຸກຄົນ. ບໍ່ວ່າຈະເປັນ FC ທາງໃດມາກະມາຢ້ຽມມາຢາມໄດ້ເນາະ ເປັນພີ່ເປັນນ້ອງໄດ້. ພີ່ນ້ອງມາເຂດນີ້ກໍຄືແວະກິນເຂົ້າກິນນ້ຳໄດ້ ນ້ອງກໍຕ້ອນຮັບເປັນຢ່າງດີ. ຂະໜາດນ້ອງມີຜົວ ນ້ອງກໍຕ້ອນຮັບ ຜົວນ້ອງກໍໃຈດີທຸກຄົນ. ຜົວນ້ອງກໍຄືໄປທ່ຽວກໍບໍ່ໄດ້ໄປທ່ຽວພີ່ນ້ອງ ສຸດຍອດຫຼາຍເລີຍພີ່ນ້ອງ. ນ້ອງໄດ້ພໍ່ຄົນນີ້ພີ່ນ້ອງ. ຜົວຂອງນ້ອງອາຍຸກໍຊິເລີ່ມຫຼາຍແລ້ວເນາະ ອາຍຸກໍປະມານຊິຫຼາຍໆ ປະມານ 20 ປາຍປີ ຫຼືວ່າ 30 ປີແລ້ວທຸກຄົນ. ນ້ອງອາຍຸ 17 ປີ ກໍດີໃຈນຳນ້ອງຫຼາຍ. ເວລານ້ອງເຮັດຄລິບ ນ້ອງກໍຍັງເວົ້າວ່າຢາກໄດ້ຜົວອາຍຸລຸ້ນໃຫຍ່ໆເນາະ ກໍແມ່ນອີ່ຫຼີເດີທຸກຄົນເດ້. ບ່າວບຸນຕາຕິດຕາມຜົວຂອງນ້ອງນີ້ ນິໄສດີເດ້ນ້ອງເອີຍ. ໜ້າຈະຮັກເຈົ້າ ຮັກດຽວໃຈດຽວແທ້ເດ້ ເພາະວ່າເພິ່ນເປັນອາຍຸໃຫຍ່ເດ້. ນີ້ລະພີ່ນ້ອງ ວິຖີຊີວິດບ້ານເຮົາ ຄູ່ຊີວິດບ້ານເຮົາ ເຮົາກະຊິເກີດມາ ເຮົາເລືອກບໍ່ໄດ້ ກໍຄືອັນນີ້ເປັນເຮືອນຊານບ້ານຊ່ອງເຮົາ ຕ້ອງໄປຢູ່ນຳຜູ້ຊາຍທຸກຄົນ. ສາວລາວໄດ໋ ເວລາເອົາຜົວທຸກຄົນເດ້ ນຸ່ງຊົງກໍບໍ່ໄດ້ ມີແຕ່ນຸ່ງສິ້ນຢ່າງດຽວເດ້ພີ່ນ້ອງ. ມື້ນັ້ນທີ່ບ່າວບຸນຕາໄປສົ່ງເຈົ້າ ກໍຄືສາວໂທກໍນອນບໍ່ ຢູ່ນີ້ບໍ່? ນອນ. ຈັກຄືນສາວໂທນອນເຮືອນເຈົ້ານີ້? ຄືນໜຶ່ງ. ຄືນໜຶ່ງ. ຄືນໜຶ່ງແລ້ວສາວໂທກັບບໍ່? ຫຼັງຈາກນັ້ນກໍບໍ່ໄດ້ໂທຫາເລີຍກັບສາວໂທ? ບໍ່ໄດ້ໂທຫາ. ໂອ້ ໂດຍ ໂດຍເນາະ. ບໍ່ມີສັນຍານ. ບ້ານນີ້ບໍ່ມີສັນຍານເນາະ. ໂອ້ ຂະໜາດພໍ່ແມ່ກໍໄດ້ໂທ. ໂດຍ ຄັນເວລາເຈັບເປັນກໍຄືເຮົາໂທນີ້ຕ້ອງໄປຫາຈຸດມີສັນຍານ. ອໍ ຄັນເວລາໄປອາບນ້ຳນີ້ ໄປອາບນ້ຳຢູ່ໃສນ້ອງ ໝູ່ບ້ານນີ້? ອາບນ້ຳ ນ້ຳຫ້ວຍພຸ້ນບໍ່? ໂອ້ ບໍ່ມີນ້ຳບາດານບໍ່ ໝູ່ບ້ານນີ້ບໍ່? ບໍ່ມີ. ບໍ່ມີເນາະ. ໂອ້ ເອົາ ເປັນຈັ່ງໃດບ້ານແຟນກັບບ້ານເຮົາທາງພຸ້ນ ໂຕໃດມ່ວນກວ່າ? ມ່ວນທາງພຸ້ນ. ອໍ ເພາະວ່າບ້ານພຸ້ນມັນມີເຊລະນອງເນາະ ອາບນ້ຳສະດວກສະບາຍຢູ່ເດ້ທຸກຄົນເອີຍ. ເອົາ ຕອນນີ້ນ້ອງກະຊິຍໍຜ້າເກົ່າໃຫ້ກິນກ່ອນພີ່ນ້ອງ ມັນເປັນຕາມປະເພນີທຸກຄົນ. ເຮົາກະກິນເຂົ້າກິນນ້ຳແລ້ວ ແຕ່ມັນເປັນຕາມປະເພນີ ນ້ອງກະໃຈດີຫຼາຍເດ້ ບໍ່ວ່າຈະເປັນແຟນເພິ່ນ ຫຼືວ່ານ້ອງສາວໄທກະໃຈດີ ໃຈດີພີ່ນ້ອງ. ຂະໜາດນ້ອງເອົາຜົວ ນ້ອງກະຕ້ອນຮັບເປັນຢ່າງດີເລີຍທຸກຄົນເອີຍ. ເອົາ ທຸກຄົນ ມາບ້ານແຟນສາວໄທ ນີ້ຄືອີ່ພໍ່ຂອງແຟນ ເພິ່ນຕ້ອນຮັບເປັນຢ່າງດີ ເປັນຕາມປະເພນີບ້ານເຮົາທຸກຄົນ. ສິ່ງທີ່ປະບໍ່ໄດ້ ເຮົາບໍ່ກິນກະຢ່າ ເຮົາຕ້ອງຝາຍຕ້ອງຈຳກອດ ກ້ອນດິນດອນຕອນຫຍ້າ ເຮົາມາທາງໃດ ເດີນທາງທາງໃດກໍຂໍໃຫ້ປອດໄພເດີທຸກຄົນ. ອັນນີ້ເປັນເຫຼົ້າຂາວບ້ານເຮົາພີ່ນ້ອງ ປະເພນີຊົນນະບົດລາວ. ບ້ານສວນ. ແຊບບໍ່? ນີ້ເຫັນບໍ່ ປະເພນີທຸກຄົນ ຊົນນະບົດຊົນເຜົ່າບຣູເດີພີ່ນ້ອງເອີຍ. ເຮົາບໍ່ກິນກະຢ່າ ເຮົາຕ້ອງຮັບພີ່ນ້ອງ ເຮົາຕ້ອງມາຝາຍມາຈຳບອກ ເຮົາກະເປັນພີ່ນ້ອງກັນຕະຫຼອດໄປ ເປັນຕາມປະເພນີບ້ານເຮົາເດີທຸກຄົນ. ໄປເລີຍ ຈຳຕາຈຳຕາເນາະ. ໂດຍ. ຄ່ອຍບອກ. ເອົາ ເປັນຈັ່ງໃດທີມງານເຮົາ? ຈຳກ່ອນ ເຮົາກະໄດ້ໃຫ້ຢູ່ດີມີແຮງ ຄລິບນີ້ໃຫ້ແຕກລ້ານວິວ. ຂໍໃຫ້ສາວໄທກັບແຟນເພິ່ນ ຮັກກັນຕະຫຼອດໄປ. ແມ່ນ. ນີ້ປະເພນີຊົນເຜົ່າມັງກອງແບບນີ້ເດີພີ່ນ້ອງ. ເອົາ ຕອນນີ້ກໍມາຮອດຮອບບ່າວບຸນຕາທຸກຄົນເດ້. ຫຼັງຈາກນັ້ນເຮົາກໍມາຈຳມາຝາຍ ແລ້ວກໍເຮົາກໍລໍຖ້າໃຫ້ສາວໄທຍໍຜ້າເຂົ້າ ເຮົາກໍຊິເດີນທາງຕໍ່ທຸກຄົນ. ມັນເປັນຕາມປະເພນີ ເຮົາບໍ່ກິນກໍບໍ່ໄດ້ ເຮົາຕ້ອງຈຳມາຝາຍກ່ອນນະທຸກຄົນ. ອ້າວ ນີ້ລະເດີທຸກຄົນ ປະເພນີຊົນເຜົ່າມັງກອງເດີພີ່ນ້ອງ. ນີ້ກໍໜ້າປອດໄພເນາະ. ໂດຍ ໂດຍ. ອາດຈະມີລົມ ຄວາມເຈັບຢູ່ໃດ ຂໍໃຫ້ຢູ່ດີມີແຮງ ຢູ່ດີມີແຮງໄດ້ ຂໍໃຫ້ເປັນພີ່ນ້ອງກັນຕະຫຼອດໄປ. ນີ້ພີ່ນ້ອງ ແບບນີ້ເດີທຸກຄົນ ປະເພນີບ້ານເຮົາເດີພີ່ນ້ອງ ເຫັນບໍ່? ເອົາ ຂອບໃຈຫຼາຍເດີພໍ່ເຖົ້າເດີ. ບ້ານສວນ. ໂດຍ ບ້ານສວນ. ຄົນໃນບ້ານ. ເອົາ ຕອນນີ້ສາວໄທກະຊິຍໍຜ້າເຂົ້າກ່ອນເດີທຸກຄົນ. ອັນນີ້ເປັນບ້ານຂອງແຟນເພິ່ນ ແບບນີ້ລະພີ່ນ້ອງ ປະເພນີຊົນເຜົ່າມັງກອງ ຮີດ 12 ຄອງ 14 ບ້ານເຮົາ ໄປທາງໃດກໍຍັງຮັກແພງຄືເກົ່າພີ່ນ້ອງເອີຍ. ເພິ່ນກໍຊິຍໍຜ້າເຂົ້າໃຫ້ກິນ. ເອົາ ໃຫ້ຈະຕະຊ່າງ ຊ່າງຕະຊ່າງ ຈຳປານໃຫ້. ເພິ່ນເອົາຕິບເຂົ້າໃຫຍ່ໆເລີຍ. ໄປຈາກໂອມ ເຈົ້າຈະລຳເຈົ້າເວົ້າ. ເອົາ ເອົາ ນີ້ມາເຮືອນຊານບ້ານຊ່ອງເພິ່ນເດີທຸກຄົນ. ເອົາ ໃຫ້ຕະລັງຈິດສະດີຖອຍ ເອົາມາໃນນະພຸ້ນ. ໂດຍ ໂດຍ ນີ້ລະພີ່ນ້ອງ ປະເພນີຊົນເຜົ່າມັງກອງ ແມ່ນພີ່ນ້ອງ ສິ່ງທີ່ຂາດບໍ່ໄດ້ ເວລາເຮົາຂຶ້ນເຮືອນຂຶ້ນຊານ ເຮືອນຊານບ້ານຊ່ອງເຮົາບໍ່ມີ ແຕ່ນ້ຳຈິດນ້ຳໃຈອັນງົດງາມເດີທຸກຄົນ ຊົນນະບົດລາວ ຊົນເຜົ່າບຣູບ້ານເຮົາ. ຫຼັງຈາກນັ້ນເຮົາກໍຊິກິນເຂົ້າກິນນ້ຳ ແລ້ວເຮົາກໍຊິເດີນທາງຕໍ່. ບໍ່ວ່າຈະເປັນແຟນຊາວໄທ ບໍ່ວ່າຈະເປັນຊາວໄທ ເພິ່ນກໍເອົານ້ຳກິນ ນ້ຳລ້າງມື ນີ້ ໂດຍຂອບໃຈເດີ. ນີ້ທຸກຄົນເຫັນບໍ່? ເອົາ ສາວໄທເອົາໄວ້. ນີ້ທຸກຄົນ ປະເພນີບ້ານເຮົາ ເພິ່ນເອົາຕິບເຂົ້າໃຫຍ່ໆເລີຍທຸກຄົນເລີຍ ເຫັນບໍ່? ມາບ້ານແຟນຊາວໄທ ໃຈດີຫຼາຍ ທັງແຟນແລະເມຍທຸກຄົນເລີຍ. ແລ້ວກະອີ່ພໍ່ຂອງເພິ່ນ ເບິດຄຳຊິເວົ້າ ໃຈດີຫຼາຍພີ່ນ້ອງ. ດຽວເຮົາກະຊິເດີນທາງຕໍ່ທຸກຄົນເລີຍ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າບຣູມັງກອງທຸກຄົນ. ອັນນີ້ເປັນຊົນນະບົດລາວ ໝູ່ບ້ານອາເລົາກຸນກີເດີທຸກຄົນ ເປັນໝູ່ບ້ານນອກທີ່ສຸດກັບຕົວເມືອງພີ່ນ້ອງ. ມີທີ່ໃຈດີຫຼາຍໆຄົນເດີທຸກຄົນເລີຍ. ລູກກັບກັນເດີ. ຢູ່ດີມີແຮງເດີພໍ່ເດີ. ເດີອ້າຍເດີ ຢູ່ດີມີແຮງເດີ. ສາວໄທ ກັບກັນເດີ ສາວໄທເດີ. ຢູ່ດີມີແຮງ. ໂດຍ ມື້ໜ້າມີເວລາວ່າງກໍມາຢ້ຽມມາຢາມກັນໃໝ່. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊກົດຕິດຕາມແດ່ເດີທຸກຄົນເອີຍ. ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ. ເຮົາກໍຍັງຊິເດີນທາງຕໍ່ອອກຈາກບ້ານລາປີດ ພີ່ນ້ອງໄປຮັບຊົມປະເພນີທາງພຸ້ນແດ່ ແລ້ວກະມາຢ້ຽມມາຢາມຊາວໄທ ກໍຄືໝູ່ບ້ານອາເລົາກຸນກີ. ມື້ນີ້ກະນ້ອງໆກະຕ້ອນຮັບເປັນຢ່າງດີເດີທຸກຄົນເອີຍ. ຖ້າໃຜຢາກມາຢ້ຽມມາຢາມ ມາທາງນີ້ກໍຄືຢ່າລືມແວະມາຢ້ຽມມາຢາມຊາວໄທໄດ້ ຫຼືວ່າແຟນຊາວໄທໄດ້ ໝູ່ບ້ານນີ້ພີ່ນ້ອງ ເຂົາເຈົ້າກໍຕ້ອນຮັບເປັນຢ່າງດີເດີທຸກຄົນເອີຍ. ເອົາ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີເດີທຸກຄົນ. ໄປກັນເດີຊາວໄທ ບາຍບາຍແດ່. ບາຍບາຍ.